ເຮືອນຊານລານແປ້ນນີ້ນັ້ນລະ ເວລາຟ້າລົງຝົນຕົກມັນບໍ່ປຽກບໍ່ທົ່ວບໍ່? ປຽກທົ່ວແຫຼະ. ເຮັດແນວໃດຢູ່ ພາກັນຢູ່ແນວໃດ? ບາງທີກໍພາກັນລັກລີ້ໃນຂ້າງລ່າງ ລົງມາຢູ່ໃນຕາລ່າງ. ລົງມາລີ້ຢູ່ຕາລ່າງພີ້. ແມ່ນ. ທາງເທິງມັນປຽກຕິ? ແມ່ນ. ຝົນຕົກກາງຄືນລົງມາລີ້ຢູ່ພີ້? ແມ່ນ. ໂອ້ຍ ພາລະວ່າເພິ່ນເບິ່ງໄດ້ບໍ່? ໄດ້. ເລາະເບິ່ງຈັກໜ້ອຍເນາະ. ໜ້ອຍ. ໄປ ດຽວຂຶ້ນໄປເບິ່ງຢູ່ທາງເທິງພຸ້ນແຫຼະພີ່ນ້ອງເອີຍ. ເວລາຟ້າລົງຝົນຕົກແລ້ວລົງມານອນຢູ່ຂ້າງລ່າງວ່າຊັ້ນ. ແມ່ນ ເນາະນາງ. ແມ່ນ. ອຶບ ໂອ້ຍ ໂຕ ຄັກແນ່ເດ້ພີ່ນ້ອງເອີຍ. ອັນຜ້າບັດນີ້ພໍໄດ້ມຸງ ຢູ່ໝ່ອງນອນຊື່ໆນະນີ້ເນາະ. ແມ່ນ. ໃຜນອນຢູ່ໝ່ອງນີ້ລະ? ຂ້ອຍກັບແມ່ກັບນ້ອງ. ເຈົ້າ ແມ່ ນ້ອງ. ໂດຍ. ບັດຊວນ ໃສ່ຫຼອກແລ້ວເດ້ພີ່ນ້ອງເອີຍເນາະ. ຄືວ່າຕົ້ນໃຫຍ່ອີ່ຫຼີ ໝາກອັນ ຕົ້ນໝາກຕ້ອງນີ້ກໍໄດ້. ບ້ານເຮົາເອີ້ນໝາກຕ້ອງ ຢູ່ຝັ່ງໄທເອີ້ນຕົ້ນກະທ້ອນວ່າຊັ້ນພີ່ນ້ອງເນາະ. ຕົ້ນໃຫຍ່ໆນີ້ແມ່ນແລ້ວນີ້ ຢູ່ທາງຫຼັງບ່າວຕູນນີ້ເນາະ ຢູ່ຂ້າງໆນີ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ນຳສະເໜີໂດຍບ່າວຕູນຄືເກົ່າຄືເດີມພີ່ນ້ອງ. ມື້ນີ້ທາງບ່າວຕູນກໍໄດ້ມີໂອກາດເຂົ້າມາພີ້ແຫຼະ ຢູ່ບ້ານກະລັບວ່າຊັ້ນເນາະ ກະລັບໃນວ່າຊັ້ນ. ພໍດີທາງນ້ອງໃຈດີ ຫຼືວ່າທາງນ້ອງແຕງໄທ ນ້ອງລ້ຽງເນາະ ໄດ້ພາເຂົ້າມາຫາຄອບຄົວຄອບຄົວໜຶ່ງວ່າຊັ້ນຊະເນາະ. ພໍດີມາຮອດແລ້ວກະເປັນອີກໝູ່ບ້ານ ໝູ່ບ້ານໜຶ່ງວ່າຊັ້ນຊະ. ອັນ ມາພີ້ລະ ພໍດີທາງນ້ອງແຕງໄທເພິ່ນພາມາພີ່ນ້ອງ ແລ້ວພັດມາຮອດນີ້ ຄືຈັ່ງວ່າມີວັດມີວາເດ້ພີ່ນ້ອງເອີຍ ຢູ່ນີ້ແຫຼະ. ແຕ່ວ່າເປັນຜູ້ໄທບໍ່? ຕ້ອງຖາມນ້ອງອັນແຕງໄທ. ສະບາຍດີ. ສຳບາຍດີລະ. ອັນບ້ານອັນນີ້ລະວ່າເວົ້າຖືກຢູ່ວ່າບ້ານກະລັບໃນ? ກະລັບໃນ ເປັນຜູ້ໄທ. ອໍ ເປັນຊົນເຜົ່າຜູ້ໄທ. ໂດຍ ເພິ່ນຊົນເຜົ່າຜູ້ໄທເລີຍ. ສ່ວນຫຼາຍຜູ້ໄທກໍເອົາເມຍລາວເທິງ. ບໍ່? ໂດຍ. ສ່ວນຫຼາຍຫັ້ນເດ້. ໂດຍ. ກໍຈັ່ງວ່າຢູ່ ເຂົ້າມາຄືຈັ່ງວ່າໄດ້ຍິນພີເດີພີເດຫັ້ນນະ. ເຂົ້າມາແລ້ວຈັ່ງພໍຈະວ່າເຫັນວັດເຫັນວາເນາະ. ໂດຍ. ທາງຫຼັງນີ້ກໍເພິ່ນຫາກະສ້າງບໍ່ ຫຼືວ່າແນວໃດພີ່ນ້ອງ? ຫາກະສ້າງ. ແລ້ວຈັກປີແລ້ວນີ້ລະ? 2 ປີ. 2 ປີແລ້ວ. ໂດຍ. ແຕ່ກໍຍັງບໍ່ແລ້ວເສັດສິ້ນດອກພີ່ນ້ອງເອີຍເນາະ. ແຕ່ກໍມີຍາຄູເພິ່ນຢູ່ຢູ່ເດ້ນີ້ເນາະ. ຢູ່ແຕ່ລາວອອກໝົດແລ້ວ. ເອົ້າ ເປັນວັດຮ້າງບໍ່? ໂດຍ. ເປັນວັດຮ້າງບໍ່ຊັ້ນລະ? ເປັນວັດຮ້າງເລີຍ. ວ່າຢູ່ ມັນຄືອັນ ມີແຕ່ໃບໄມ້ແທ້ຊັ້ນດອກວ່າ. ເປັນແນວໃດນີ້ ຄືໄດ້ຕິດລະຜາກຄັກແທ້? ເປັນໄຂ້. ເປັນໄຂ້. ໂດຍ. ບໍ່ສຳບາຍເນາະ. ໂດຍ. ອາກາດມັນຮ້ອນນະພີ່ນ້ອງເອີຍ ອາກາດມັນແປປວນຊີ້ແຫຼະ ດຽວຮ້ອນດຽວໜາວ. ແຕ່ມື້ວານນີ້ຮ້ອນແຮງ. ໂດຍ. ມື້ວານນີ້ກໍ ປາດໂທ້ ແບບບໍ່ໄດ້ມີຮອດລົມຊ້ຳ ມີມື້ນີ້ແຫຼະ ຖືວ່າແບບມີລົມພັດໂຊຍມາແດ່ເນາະ ອາກາດກໍຊິເຢັນນຳແດ່ຫັ້ນນະພີ່ນ້ອງ. ເປັນແນວໃດລະ ທີ່ອັນທາງຄອບຄົວທີ່ເຈົ້າພາທາງນ້າບ່າວມາເບິ່ງ ເພິ່ນຢູ່ກັບໃຜ? ລາວກໍທຸກຍາກຄືກັນ ລາວຢູ່ນຳເມຍນຳລູກລາວ. ເອົານ້ຳຊ້ຳປານີ້ແຫຼະເນາະ. ໂດຍ. ໂອ້ ເຂົ້າກໍຍັງເຫຼືອໜ້ອຍດຽວແຕ່ໃນເຮືອນນະ. ບໍ່? ໂດຍ. ເບິ່ງກັບບ່າວບຸນ ແລ້ວກະລຸງເຫີມໄປຂຶ້ນເບິ່ງ. ກະເຮືອນລາວກະຢຽບອັນນັ້ນນະ ເກືອບຊິລຸແລ້ວ. ບໍ່? ໂດຍ. ໂອ້ຍເນາະ ຄັກແນ່ເດຊັ້ນບາດນີ້. ຄັນຍາມຝົນຕົກນີ້ກໍຮົ່ວເລີຍ. ບໍ່? ໂດຍ. ຮົ່ວຫຼາຍຫຼັງຄາ. ຖືວ່າລຳບາກອີກເດ້ພີ່ນ້ອງເອີຍເນາະ. ບໍ່ມີຮອດທີ່ພັກພິງ ບໍ່ມີຮອດເຮືອນຊານຊິຢູ່. ຢູ່ພຸ້ນບໍ່ລະ ຢູ່ເຮືອນເພິ່ນ? ໂດຍ. ເອົາ ພີ່ນ້ອງເອີຍ ດຽວທາງບ່າວຕູນຊິເຂົ້າໄປເບິ່ງກ່ອນເນາະ. ໂດຍ. ເປັນຈັ່ງໃດທີ່ມາທີ່ໄປເພິ່ນ ດຽວຖາມເບິ່ງອີກນຳກັນອີກຮອບໜຶ່ງເນາະ. ໂດຍ. ເພື່ອທາງບ່າວຕູນຊ່ອຍໄດ້ເນາະ ຫຼືວ່າເພື່ອມີທາງຜູ້ໃຫຍ່ທາງບ່າວຕູນເພິ່ນ ຊົດຊ່ອຍມາກໍສາທຸແຫຼະພີ່ນ້ອງເອີຍເນາະ ຫຼືວ່າເປັນການດີເນາະ ທີ່ເອົາຊ່ອຍຜູ້ທຸກຜູ້ຍາກວ່າຊັ້ນຊະ. ຖືວ່າອຸດົມສົມບູນເນາະ ຢູ່ໃນນີ້. ໂດຍ. ມີທັງກົກໝາກຕ້ອງ ກົກໝາກແງວ ກົກໝາກໄຟ ໝາກມີ້ ຖືວ່າຄົບເບິດເລີຍພີ່ນ້ອງເອີຍ. ໂດຍ. ຕົ້ນໃຫຍ່ອີ່ຫຼີ ໃສ່ຫຼອກເບິດ ແຕ່ລະຕົ້ນນີ້ກໍໄດ້. ໝາກມີ້ຢູ່ຕົ້ນນັ້ນກໍປາດໂທ້. ໝາກຕ້ອງມັນດົກເດ້ປີນີ້ ເນາະ. ໂດຍ. ມີໜຶ່ງ ສອງ ສາມ ສີ່ຕົ້ນ ມີແຕ່ຕົ້ນໃຫຍ່ໆ ພີ່ນ້ອງເອີຍ. ໂອ້ ແຕ່ວ່າຍາຄູເພິ່ນບໍ່ຢູ່ວ່າຊັ້ນ ແຕ່ກ່ອນນະເພິ່ນຢູ່ເນາະ. ໂດຍ ເພິ່ນຢູ່ແຕ່ກ່ອນ. ເອົາ ກໍສ້າງໃຫ້ກໍຜ່ານມາ 2 ປີນີ້ ຮຽກວ່າເປັນຫົວແຈກວ່າຊັ້ນຊະພີ່ນ້ອງເອີຍ. ໄວ້ກາບໄຫວ້ວ່າຊັ້ນຊະ ແບບສາລາທີ່ເພິ່ນມາເຮັດບຸນເຮັດຫຍັງ ແລ້ວກະເພິ່ນມາລົງໃສ່ບາດຢາດນ້ຳນະພີ່ນ້ອງເອີຍເນາະ. ໂດຍ. ກໍຖືວ່າເປັນອີກໝູ່ບ້ານໜຶ່ງ ຊຶ່ງທາງບ່າວຕູນກໍບໍ່ເຄີຍເຂົ້າມາຈັກເທື່ອ. ນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ພາກັນເຂົ້າມາ ທັງນ້ອງລ້ຽງນຳແດ່ ນ້ອງໃຈດີ ແຕ່ນ້ອງໃຈດີອອກໄປກ່ອນລະ ກັບລຸງເຮີມ. ທັງລຸງເຮີມ ບ່າວຍາວ ບ່າວບຸນ ສາລະວັນ ອອກໄປກ່ອນລະ. ພໍດີທັງນ້ອງແຕງໄທ ແຕງໄທ ຫຼືແຕງຈິງ ເຈົ້າເອົາ ແຕງໄທກໍໄດ້ ແຕງຈິງກໍໄດ້. ແຕງໄທກໍໄດ້. ໂດຍ. ແຕງຈິງກໍດີ. ໂດຍ. ໄດ້ເບິດເນາະ. ໂດຍ. ເອົາແຕງໄທຊະເນາະລະ. ໂດຍ. ນ້ອງເພິ່ນກໍ ແຕງໄທເອີ້ນງ່າຍກວ່າ ເນາະ. ໂດຍ. ແຕງໄທວ່າຊັ້ນ. ເອົາ ມີແຕ່ວ່າດຽວທາງລາວບ່າວຊິເຂົ້າໄປເບິ່ງ ແລ້ວກໍຊິເຂົ້າໄປພູດຄຸຍນຳເພິ່ນນີ້ແຫຼະພີ່ນ້ອງເອີຍເນາະ ຖາມຄວາມເປັນໄປເປັນມາກ່ອນວ່າເປັນແບບໃດເນາະ. ໂດຍ. ເຮົາຊ່ອຍໄດ້ສ່ຳໃດເຮົາກໍຊ່ອຍພີ່ນ້ອງເອີຍ. ດຽວໄປເບິ່ງໄປຊົມນຳກັນ. ດຽວພາທາງລາວບ່າວເຂົ້າແດ່ເດີ ຈັກນິດຈັກໜ້ອຍເດີ. ໂດຍ. ໂອເຄ ໄປພີ່ນ້ອງເອີຍ ເຂົ້າໄປເບິ່ງຢູ່ໃນພຸ້ນແຫຼະເນາະ. ເອົາ ຂໍອະນຸຍາດພີ່ນ້ອງເອີຍ ກ່ອນຈະເຂົ້າໄປເນາະ ກະຍ່າງເບິ່ງບໍລິເວນລອບໆວັດກ່ອນເນາະ. ນີ້ແຫຼະທີ່ເປັນຫົວແຈກ ບ້ານເຮົາເອີ້ນຫົວແຈກເດ້ພີ່ນ້ອງ. ນີ້ ມີອັນນີ້ພີ່ນ້ອງ ນີ້ ແຕ່ວ່າບໍ່ມີຍາຄູຢູ່ແລ້ວວ່າຊັ້ນ. ເພິ່ນບໍ່ໄດ້ຈຳຢູ່ນີ້ວ່າຊັ້ນ ເລີຍເປັນວັດຮ້າງຊ້ຳບາດນີ້ເນາະ. ໂອ້ ອັນນັ້ນກໍແມ່ນຕົ້ນໝາກໄຟ ຕົ້ນໝາກແງວພີ່ນ້ອງ. ອັນພຸ້ນຕົ້ນໝາກແງວເນາະ ຕົ້ນສູງໆ. ແລ້ວບັດນີ້ອັນນີ້ຕົ້ນໝາກໄຟພີ່ນ້ອງ ກໍຄືເຮືອນສາວແຕ໋ວ ຫຼືວ່າເຮືອນສາວຈ້ອຍນັ້ນແຫຼະພີ່ນ້ອງ. ນີ້ ໄປ ດຽວບ່າວຕູນຊິຍ່າງໄປເບິ່ງພຸ້ນແຫຼະ ຄອບຄົວທີ່ນ້ອງເພິ່ນເວົ້າສູ່ຟັງເນາະ ວ່າເປັນແບບໃດແດ່. ທາງບ່າວຕູນກໍຍັງບໍ່ຮູ້ດອກພີ່ນ້ອງເອີຍ ຖືວ່າຄັ້ງແລກ ເຄສແລກກໍວ່າໄດ້ເນາະ. ດຽວເຂົ້າໄປເບິ່ງໄປຊົມນຳກັນ ຢູ່ເຮືອນຊານລານແປ້ນເພິ່ນພຸ້ນແຫຼະ ຢູ່ພຸ້ນທາງໃນເນາະ. ໄປພີ່ນ້ອງເອີຍ ບ່າວໂຈ້ນເມືອປະ ເດີ ທາງບ່າວຈັນກັບບ່າວໂຈນ. ບາຍບາຍເດີ ບາຍບາຍເດີ ບ່າວເຜິ້ງພີ່ນ້ອງເອີຍ. ເມືອແລ້ວວ່າຊັ້ນເນາະ. ເອົາ ດຽວເຂົ້າໄປເບິ່ງນຳກັນ ໃຫ້ນ້ອງເພິ່ນພາບ່າວຕູນເຂົ້າໄປເບິ່ງກ່ອນ ວ່າເປັນຈັ່ງໃດແດ່ພີ່ນ້ອງເອີຍ. ບໍ່ເຄີຍມາຈັກເທື່ອ ນີ້ກໍເປັນຄັ້ງແລກວ່າຊັ້ນຊະເນາະ. ຈັກຊິແມ່ນຫຼັງໃດ ເຮືອນເພິ່ນນີ້ກໍໄດ້ ອຸດົມສົມບູນເນາະ ເຢັນດີອີ່ຫຼີນີ້. ນີ້ ເບິ່ງກ່ອນເດີພີ່ນ້ອງເອີຍ. ຫຼັງໃດນະ? ໂອ້ ມານີ້ກໍຮົມບັກມີອີກເນາະ. ໂອ້ ຄັກອີ່ຫຼີນີ້. ສະບາຍດີ ສະບາຍດີ ສະບາຍດີລະ. ໂດຍ ຄົນນີ້ບໍ່ ຫຼັງນີ້ບໍ່? ໂດຍ. ອໍ ເອົາ ກໍຖືວ່າມາຮອດຈອດເຖິງແລ້ວບາດນີ້ພີ່ນ້ອງເອີຍ. ປາດໂທ້ ເຮືອນລາວກໍສົມນ້ອງອັນແຕງໄທເພິ່ນເວົ້າສູ່ຟັງຢູ່ເດ້ນີ້ເນາະ. ເວລາຟ້າລົງຝົນຕົກຍາມກາງຄ່ຳກາງຄືນ ຊ່ວງໜ້າຝົນນີ້ກໍຊິລຳບາກຢູ່ແຫຼະແນວນີ້. ຄືເທິງຫຼັງຄາລະຮົ່ວມັນເນາະ. ອັນນີ້ກໍແມ່ນທັງແມ່ບໍ່ນັ້ນນະ? ໂດຍ ແມ່ລາວ. ເນາະ ຢູ່ນຳກັນຈັກຄົນເດ້ບາດນີ້? ໄຫ້ແລ້ວທາງນີ້. ເອົາ ຂໍອະນຸຍາດພີ່ນ້ອງເອີຍເນາະ ນ້ອງເພິ່ນບໍ່ໄດ້ໃສ່ສົ້ງຊ້ຳ. ໃສ່ສົ້ງໃຫ້ນຳແດ່ເດີ ມີຢູ່ບໍ່ສົ້ງເພິ່ນນັ້ນ? ເອົາ ມີແຕ່ວ່າດຽວ ບ່າວຕູນຊິ ເພື່ອເປັນການສະດວກສຳບາຍ ດຽວຖາມທາງອີ່ຫຼ້າເພິ່ນກໍໄດ້ເນາະ. ດຽວໃຫ້ເພິ່ນເອົາລູກເພິ່ນກ່ອນ ທາງແມ່ອີ່ນາງເພິ່ນນີ້. ມາພີ້ຫຼ້າມາ ອັນລະບ່າວຖາມກ່ອນຈັກໜ້ອຍໜຶ່ງເນາະ. ໂອເຄ ອັນນີ້ທາງອີ່ຫຼ້າຊື່ຫຍັງເດລະ? ຂໍອະນຸຍາດໜີບໄມແດ່ນະ ໜີບໃຫ້ເພິ່ນ. ດວງຕາ. ຄ້າຍໆກັນເນາະ. ຈັກປີແລ້ວນະ? 12. 12 ປີ. ເຈົ້າເດ? 14. 14 ເລື່ອນກັນ 2 ປີເນາະ. ເທົ່າກັບນ້ອງໃຈດີ ນ້ອງໃຈດີ 12 ປີ ສ່ຳກັນເລີຍເນາະ. ໂດຍ. ເອົາ ນີ້ແຫຼະ ຖືວ່າມາຮອດຈອດເຖິງແລ້ວພີ່ນ້ອງເອີຍ ຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍແລ້ວ. ທາງອີ່ຫຼ້າໄດ້ຮຽນຢູ່ບໍ່ນາງ? ຮຽນແລ້ວອອກແລ້ວເດ້. ອອກແລ້ວ. ເຈົ້າຮຽນຮອດ ປ. ໃດນະ? ປ.3. ຮຽນຮອດ ປ.3. ຮຽນຮອດ ປ.3 ແລ້ວອອກ. ເປັນຫຍັງຈັ່ງອອກນັ້ນລະ? ພໍ່ແມ່ລາວເຂົາຜິດກັນແຕ່ກ່ອນ ຂ້ອຍກໍເລີຍກັບບ້ານນະ. ແຕ່ກ່ອນພໍ່ແມ່ຜິດກັນ. ແມ່ນ. ແລ້ວບັດນີ້ນະ ແມ່ລາວເມືອເຮືອນຫຼັງແລ້ວເນາະ ລາວກໍຕາມແມ່ລາວໄປ. ແລ້ວອອກເລີຍ. ກໍໄດ້ອອກເລີຍບາດນີ້. ໂດຍ. ໂດຍ. ນັ້ນພີ່ນ້ອງເອີຍ ຮຽນຮອດ ປ.3 ແລ້ວອອກວ່າຊັ້ນເນາະ. ອັນສຽງແມ່ນຜູ້ໄທບໍ່? ເປັນຜູ້ໄທບໍ່? ຜູ້ໄທ. ໂອ້ ພີເດີພີເດເດ້ເນາະ. ກິນເຂົ້າກັບເຜີ? ກິນເຂົ້າກັບປີ. ກິນເຂົ້າກັບປີກ້ວຍບໍ່? ແມ່ນ. ໂອ້ ມາ ຫຍັບມາພີ້ກໍໄດ້ ມາ ບໍ່ຢ້ານກໍໄດ້ ດຽວບໍ່ເຫັນມຸມກ້ອງລະບ່າວ. ເອົາ ຢືນລົມຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ຄືທາງອີ່ຫຼ້ານີ້ບໍ່ໄດ້ໄປເຮັດຫຍັງບໍ່ແຕ່ລະມື້ນີ້ກໍໄດ້? ບໍ່. ບໍ່ໄດ້ໄປ. ແມ່ນ. ຊ່ອຍວຽກພໍ່ແມ່. ບາງທີກໍບໍ່ໄດ້ຊ່ອຍ ບາງທີກໍໄປຫຼິ້ນ. ບໍ່? ແມ່ນ. ຢ້ານວ່າເພິ່ນຈ້າງນະຄັບ ປູກມົງປູກມັນ ເຈົ້າກໍໄດ້ໄປຢູ່ບໍ່? ບໍ່. ລາວເອົານ້ອງລາວ. ເອົານ້ອງ. ໂດຍ. ມີພໍ່ກັບແມ່ບໍ່ໄປ? ແມ່ນ. ສ່ວນເຈົ້າເອົານ້ອງ. ແມ່ນ. ເຈົ້າມີນ້ອງຈັກຄົນ? ມີຫ້າ ຄົນ. ຫ້າຄົນພຸ້ນນະ. ແລ້ວກໍເກີດຜູ້ໜຶ່ງນະແມ່ອູ. ບໍ່? ໂດຍ. ກໍ 8 ມື້. ຫາກໍໄດ້ 8 ມື້. ແມ່ນ. ຄືໄດ້ລູກຫຼາຍແທ້ ຄືໄດ້ນ້ອງຫຼາຍແທ້. ໂອ້ຍເນາະ ຮູ້ຈັກກັນນີ້ເນາະ. ຮູ້ຈັກ. ເປັນໝູ່ລຸ້ນນ້ອງວ່າຊັ້ນຊະເນາະ. ໂດຍ. ທາງອີ່ຫຼ້າເພິ່ນບໍ່ໄດ້ໄປວຽກພີ່ນ້ອງເອີຍ ກໍຢູ່ເອົານ້ອງ ມີແຕ່ພໍ່ກັບແມ່ເນາະ. ແມ່ນ. ໄປຮັບຈ້າງ. ແມ່ນ. ທາງລະບ່າວຊື່ບ່າວຕູນເດີ. ໂດຍ. ຍິນດີທີ່ໄດ້ຮູ້ຈັກເດີ. ໂດຍ. ສະບາຍດີ. ຊິເວົ້າ ເຈົ້າຮູ້ຈັກໝົດແລ້ວບໍ່ ທີມງານລາວ? ບໍ່. ຫຼາຍເດ້ຫຼະເອີຍ. ກວ່າ 10 ຄົນພຸ້ນ. ຮູ້ຈັກໝົດແລ້ວ ຮູ້ຊື່. ມາທັນໄດ້ຄົບໃດເນາະ. ມື້ໜ້ານະເປັນບ່າວຕຽງເນາະ. ແມ່ນ. ບ່າວລີ ແລ້ວກໍລຸງເຮີ ເຫັນວ່າຊິຂຶ້ນມາຢູ່ໃດ. ອາຈານລາວ ແລ້ວວ່າຊິຂຶ້ນມາມື້ນີ້ບໍ່? ແມ່ນ ເຫັນວ່າມື້ນີ້ແຫຼະຈະເດີນທາງ. ພໍດີທາງບ່າວດີ ທາງບ່າວຕຽງ ພີ່ນ້ອງ ແລະ ບ່າວນິວນຳ. ຍັງເຫຼືອສາມຄົນຍັງບໍ່ມາ. ໂດຍ. ເອົາ ກະເພິ່ນກໍຍັງບໍ່ທັນໄດ້ມາເດ້ນີ້ເນາະ. ໂດຍ. ເຮືອນນ້ອງເພິ່ນນີ້ເນາະ. ຍັງບໍ່ທັນໄດ້ເຂົ້າມາຈັກເທື່ອ. ອ້າຍກໍມາຄັ້ງແລກເດີ. ຄັ້ງແລກຄືກັນ. ລຸງເຮີມກໍມາຄັ້ງແລກ. ເພາະວ່າ ທີມງານໝົດນີ້ມາຄັ້ງແລກ. ແມ່ນ ພໍດີໃຫ້ທາງນ້ອງແຕງໄທເພິ່ນພາມາ ພີ່ນ້ອງແນະນຳມາ ກໍເລີຍບໍ່ຮູ້ວ່າຊິເຂົ້າຖືກຫຼືບໍ່ຫັ້ນນະ ກໍເລີຍໃຫ້ນ້ອງເພິ່ນພາມາເບິ່ງກ່ອນ. ຄຳວ່າໄດ້ມາເທື່ອໜຶ່ງກໍງ່າຍດອກບາດນີ້ ດຽວເຮົາເຂົ້າມາເອງກໍໄດ້ພີ່ນ້ອງເອີຍ ເພາະວ່າເຮົາຮູ້ແລ້ວເສັ້ນທາງ ເພາະມັນກໍບໍ່ໄດ້ໄກປານໃດເນາະ ຈາກ ໂດຍ ທາງໃຫຍ່ຫັ້ນນະພີ່ນ້ອງເອີຍ. ເອົາ ຂໍອະນຸຍາດຍ້ອນມາຖາມທາງອີ່ຫຼ້າເພິ່ນໜ້ອຍໜຶ່ງພີ່ນ້ອງເອີຍເນາະ. ເຮືອນຊານລານແປ້ນນີ້ນັ້ນລະ ເວລາຟ້າລົງຝົນຕົກມັນບໍ່ປຽກບໍ່ໂທ້ບໍ່? ປຽກທົ່ວແຫຼະ. ເຮັດໄດ້ຢູ່ ພາກັນຢູ່ແນວໃດ? ບາງທີກໍພາກັນລັກລີ້ໃນຂ້າງລ່າງ. ລາວມາຢູ່ໃນຕາລາງ. ລົງມາລີ້ຢູ່ຕາລາງພີ້. ແມ່ນ. ເທິງໆມັນປຽກຕິ? ແມ່ນ. ຝົນຕົກກາງຄືນລົງມາລີ້ຢູ່ພີ້. ແມ່ນ. ໂອ້ຍ ພີ່ນ້ອງເອີຍ ບາງທີກໍຝົນຕົກໜ້ອຍໜຶ່ງກໍບໍ່ໄດ້ຢູ່ແຫຼະ. ບໍ່? ຂ້າງຫຼັງ ບາງທີກໍຢູ່ໃນບ້ານເຮືອນແຫຼະ. ຄັກແນ່ເດ້ພີ່ນ້ອງເອີຍເນາະ. ເດືອນ 7 ນີ້ບໍ່ຢູ່ຊ້ຳ. ສຸດໆເດ້ໆ. ພາລາວາວຂຶ້ນເບິ່ງໄດ້ບໍ່? ໄດ້. ເລາະເບິ່ງຈັກໜ້ອຍເນາະ. ໜ້ອຍ. ໄປ ດຽວຂຶ້ນໄປເບິ່ງຢູ່ທາງເທິງພຸ້ນແຫຼະພີ່ນ້ອງເອີຍ. ອຶບ ມັນກໍບໍ່ແປກດອກພີ່ນ້ອງນີ້. ໄດ້ ໄດ້ ລາວາວຂຶ້ນໄປເບິ່ງຜູ້ດຽວກໍໄດ້. ໂອເຄ ເອົາ ຂອບໃຈເດີຫຼ້າເດີ ຂອບໃຈ. ໄປ ດຽວຂຶ້ນເບິ່ງນຳອັນກັນພີ່ນ້ອງເອີຍ. ພາທາງພໍ່ແມ່ພີ່ນ້ອງ FC ຂຶ້ນໄປເບິ່ງກ່ອນຈັກໜ້ອຍໜຶ່ງ. ຂໍອະນຸຍາດເດີພີ່ນ້ອງເດີເນາະ. ດຽວໄປເບິ່ງນຳທາງອີ່ຫຼ້າເພິ່ນພາຂຶ້ນໄປເບິ່ງເຮືອນ. ອຶບ ເວລາຟ້າລົງຝົນຕົກແລ້ວລົງມານອນຢູ່ຂ້າງລ່າງວ່າຊັ້ນ ແມ່ນ ເນາະນາງ. ແມ່ນ. ອຶບ ໂອ້ຍ ໂອ້ ອັນນີ້ກໍເປັນຂີ້ຕະໄພເນາະ. ແມ່ນ. ພໍໄດ້ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າຢູ່ເທິງເຮືອນເດ້ນີ້ເນາະລະ. ໂດຍ. ໂອ້ ໂຕ ຂໍອະນຸຍາດເດີຫຼານເດີ. ໂດຍ. ເບິ່ງວ່າຕົນໄປ ຄືມັນຈະເຂົ້າໃນໂລດກໍໄດ້ ດຽວລາວເວົ້າເບິ່ງນຳ ເບິ່ງໃຫ້ທາງປ້າລຸງເພິ່ນເບິ່ງນຳ. ໂດຍ. ປາດໂຕ ຄັກແນ່ເດ້ພີ່ນ້ອງເອີຍ. ອັນຜ້າບັດນີ້ພໍໄດ້ມຸງ ຢູ່ໝ່ອງນອນຊື່ໆນະນີ້ເນາະ. ແມ່ນ. ໃຜນອນຢູ່ໝ່ອງນີ້ລະ? ຂ້ອຍກັບແມ່ກັບນ້ອງ. ເຈົ້າ ແມ່ ນ້ອງ. ໂດຍ. ບັດຊວນທາງນັ້ນໄດ້ຊັ້ນລະ? ຊວນທາງນັ້ນບໍ່ມີຫຍັງ ພໍ່ນອນທາງນັ້ນ. ຂໍອະນຸຍາດເດີ. ໂດຍ. ເຂົ້າໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ອຶບ ໄປ ຍ່າງໄປເບິ່ງດູ. ຂໍອະນຸຍາດບາດຄຳພີ່ນ້ອງເອີຍ. ໃຜນອນສະຫຼາດຕົວນີ້? ພໍ່. ພໍ່ນອນບໍ່? ໂດຍ. ນອນຜູ້ດຽວບໍ່? ນອນກັບນ້ອງສອງຄົນ. ນອນກັບນ້ອງສອງຄົນ. ໂດຍ ນ້ອງຊາຍ. ເບິ່ງແດ່ພີ່ນ້ອງເອີຍ ອັນ ພໍໄດ້ອັນກະລາດ ຫຼືວ່າອັນນີ້ນີ້ຮອງຕາມພື້ນ ເວລາ ແມ່ນ ຝົນຕົກ ພໍມັນບໍ່ປຽກເນາະ. ແມ່ນ. ຄັກແນ່ເດ້ພີ່ນ້ອງເອີຍ. ໂອ້ ອັນນີ້ຖືວ່າບໍ່ໄດ້ນອນເນາະ ຢູ່ໝ່ອງນີ້ເນາະ. ແມ່ນ. ມັນປຽກບໍ່ ຫຼືວ່າຈັ່ງໃດ? ປຽກນັ້ນເດ້. ເອົາ ພຸ້ນ ພີ່ນ້ອງເອີຍ ພຸ້ນກໍໄດ້ ທາງນີ້ອັນນີ້ ທາງນີ້ນີ້ແມ່ນທາງເຈົ້າເນາະ ນອນເນາະ. ແມ່ນ. ຟືນໄຟເດີຊັ້ນລະ ໄດ້ຕໍ່ມາຈາກໃສນີ້ ໃຊ້ໃນຍາມກາງຄືນ? ໃນກອງແສງ. ໂອ້ ໃຊ້ໄຟແສງອາທິດນີ້ບໍ່? ແມ່ນ. ພໍໄດ້ສ່ອງຍາມກິນເຂົ້າເນາະ. ແມ່ນ. ບາດນີ້ນ້ຳໃນເດ້ຊັ້ນລະ ໄປເອົາຢູ່ໃສມາໃຊ້ມາສອຍ? ຕິກບ້ານຍາຍລຸງນັ້ນແຫຼະ. ຮະ? ພໍ່ໄປຕິກບ້ານຍາຍລຸງ. ບໍ່? ແມ່ນ. ໃສ ໄປເບິ່ງດູ. ເອົາ ຂໍອະນຸຍາດເດີພີ່ນ້ອງເດີ ບ່າວຕູນຂຶ້ນມາເບິ່ງ ເພື່ອໃຫ້ທາງ FC ເພິ່ນໄດ້ເຫັນນຳກັນເນາະວ່າ ນີ້ເດ້ ພໍ່ໄປຕິກຢູ່ໃນບ້ານຍາຍລຸງນັ້ນແຫຼະ. ໂອ້ ໄປຂໍນຳເພິ່ນບໍ່ລະ? ແມ່ນ. ຫາຍໃສ່ກະຕຸກມາແລ້ວພໍໄດ້ກິນ. ແມ່ນ. ນ້ຳໃຊ້ນ້ຳອາບໄດ້ຊະ? ນ້ຳໃຊ້ນ້ຳອາບນີ້ເດ້. ຍັງໃນບໍ່ນີ້. ນີ້ ນ້ຳປະປາ. ອໍ ຕໍ່ ຂໍຕໍ່ນຳເພິ່ນ. ແມ່ນ. ໂອ້ ນີ້ບໍ່ ນີ້ບໍ່ ໄຟໂຊລາເຊວນີ້? ແມ່ນ. ກຸ້ມຢູ່ບໍ່ລະ? ກຸ້ມຄືນຢູ່ບໍ່? ແມ່ນ. ມັນຫຼາຍແຜ່ນເນາະ. ຄືວ່າຫັ້ນແຫຼະ. ດີແລ້ວ ດີແລ້ວພີ່ນ້ອງເອີຍ ແຕ່ວ່າເຂົ້ານ້ຳຊ້ຳປາໄດ້ຊັ້ນນາງ ກຸ້ມຢູ່ກຸ້ມກິນຢູ່ບໍ່ເຂົ້າ? ບໍ່ກຸ້ມຢູ່. ບໍ່ກຸ້ມ ບັດມັນເບິດໄປຫາໃສລູກລະ? ບາງທີກໍໄປຫາປີໂກ້ນີ້ແຫຼະ ພໍ່ແມ່ໄປຫາ ບາງທີກໍໄປຫາແລ້ວກໍຊື້ເອົາເຂົ້າກິໂລກິນ. ໄປຫາຮັບຈ້າງ. ແມ່ນ. ໄດ້ເງິນມາແລ້ວຊື້ເຂົ້າ. ແມ່ນ. ເຂົ້າໂລເຂົ້າປ່ອງນີ້ເນາະ. ແມ່ນ. ຫາເຊົ້າກິນຄ່ຳກໍວ່າໄດ້ນະພີ່ນ້ອງເອີຍ. ແມ່ນ. ເນາະ ໄຮ່ຫຍັງກໍບໍ່ມີປູກວ່າຊັ້ນລະ? ບໍ່ ບໍ່ມີ. ແມ່ນ. ມີແຕ່ຮັບຈ້າງເປັນວັນນີ້ນະ. ແມ່ນ. ໂທ້ ໄປຕາມລະດູນະ ວ່າແລ້ວກະເນາະ. ສົມມຸດວ່າຊ່ວງແລ້ງນີ້ ຫາຫຍັງຂາຍນີ້? ບໍ່ໄດ້ຫາຫຍັງແຫຼະ ບາງທີກໍຢູ່ຊື່ໆ. ບໍ່ ບໍ່ໄດ້ໄປຮັບຈ້າງບໍ່ ທັງພໍ່ທັງແມ່? ບໍ່ ບາງທີກໍມີງານເຂົາມາບອກ ກໍບາງທີກໍໄປ. ອໍ ເວົ້າງ່າຍໆ ຄັນເພິ່ນມາຫາວ່າ ໄປປູກມັນເດີມື້ນີ້ ໄປ. ບາງທີຂ້ອຍບໍ່ໄດ້ໄປ ບາງທີກໍແມ່ ບາງທີກໍຂ້ອຍເອົານ້ອງ. ແມ່ນໆ ຫຼັກໆເລີຍກໍແມ່ນທາງອີ່ຫຼ້າເພິ່ນເອົານ້ອງ. ແມ່ນ. ແຕ່ມີແຕ່ພໍ່ກັບແມ່ເນາະ. ແມ່ນ. ໄປ ກໍຖືວ່າຊ່ອຍກັນນັ້ນແຫຼະ. ແມ່ນ. ເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງບ່າວຕູນກໍໄດ້ເຂົ້າມາເຫັນ ແລ້ວກໍເຫັນກັບຕາແຫຼະ ແລ້ວກໍພາທາງ FC ເພິ່ນມາເບິ່ງນຳເນາະ. ແມ່ນ. ກໍເປັນຕາລຸໂຕນຢູ່ ຄືນ້ອງເພິ່ນວ່າຫັ້ນແຫຼະ ເວລາຟ້າລົງຝົນຕົກນີ້ແມ່ນເອົາຄັກໆນີ້ ຝົນສາດເຂົ້ານີ້ແມ່ນປຽກເບິດເລີຍເດ້ນີ້ເນາະ. ແມ່ນ. ຢູ່ບໍ່ໄດ້ຊ້ຳ. ຢູ່ບໍ່ໄດ້ ລົງໄປຢູ່ຂ້າງລ່າງ. ແມ່ນ. ຈົນແຈ້ງພຸ້ນບໍ່? ບາງທີກະຄັນມັນເຊົາ ຝົນເຊົາຢຸດກະຂຶ້ນນອນຢູ່. ຝົນເຊົາຢຸດແລ້ວຈັ່ງຂຶ້ນມາ. ແມ່ນ. ຝົນຢຸດຕົກນີ້ເນາະ. ແມ່ນ. ຈັ່ງຂຶ້ນມານອນຢູ່ເທິງ. ແມ່ນ. ມາປັດກວາດຖູໃຫ້ມັນແຫ້ງແລ້ວກໍນອນ. ແມ່ນ. ຊີ້ບໍ່ລະ? ໂດຍ. ໂອ້ຍ ຄັກແນ່ເດ້ເນາະ. ເອົ້າ ຖ້າສົມມຸດວ່າເນາະ ຄືທາງລາວບ່າວຊ່ອຍໄດ້. ແມ່ນ. ເຈົ້າຢາກໃຫ້ທາງລາວບ່າວຊ່ອຍຫຍັງ ສິ່ງໃດທີ່ຈຳເປັນທີ່ສຸດ? ຊ່ອຍບ້ານ ແລ້ວກໍຊ່ອຍເຂົ້ານ້ຳກິນ. ແລ້ວກໍຫ້ອງນ້ຳກໍ ຂ້ອຍບໍ່ມີຫ້ອງນ້ຳ ຂ້ອຍກໍໄປຖ່າຍຢູ່ໃນປ່າ. ບໍ່? ແມ່ນ. ຫາກຫຼັກໆເລີຍນີ້ແມ່ນເຂົ້າກັບເຮືອນນີ້ເນາະ. ແມ່ນ. ສຳຄັນທີ່ສຸດແຫຼະພີ່ນ້ອງເອີຍ. ເພາະວ່າໄປຮັບຈ້າງແຕ່ລະມື້ ໄປເຮັດງານແຕ່ລະມື້ ໄດ້ເງິນມາກໍແມ່ນໄປຊື້ເຂົ້າມາກິນ. ໂດຍ. ເພາະວ່າທັງເບິດທັງມວນນີ້ກະ ນ້ອງນີ້ມີຢູ່ສີ່ຄົນບໍ່? ຫ້າທັງເຈົ້າບໍ່? ຫ້າຄົນ ຂ້ອຍເອື້ອຍກົກ. ເອົາ ແລ້ວກະທັງພໍ່ທັງແມ່ນຳ. ແມ່ນ. ມັນກໍຫຼາຍຄົນເນາະ ສຳຄັນແຫຼະພີ່ນ້ອງເອີຍ. ແມ່ນ. ເອົາ ຟັງເບິ່ງເດີລະເດີ. ໂດຍ. ຖ້າຫາກວ່າບຸນວາສະໜາທາງອີ່ຫຼ້າມີຮອດຈອດເຖິງກັບຜູ້ໃຫຍ່ເພິ່ນ. ໂດຍ. ຜູ້ໃຈບຸນໃຈກຸສົນເນາະ. ໂດຍ. ເພື່ອເພິ່ນຢາກຊົດຢາກຊ່ອຍເຂົ້ານ້ຳຊ້ຳປາບໍ່ ຫຼືຢ່າງໃດຢ່າງໜຶ່ງພີ່ນ້ອງເອີຍ. ໂດຍ. ມີຂ່າວດີຈັ່ງໃດລາວບ່າວຊິມາແຈ້ງເດີ. ໂດຍ. ກໍພາວະນານັ້ນແຫຼະເນາະ. ອ່ະ ມີແຕ່ວ່າດຽວອັນນັ້ນ ບ່າວຕູນກໍລືມຖືມາຊ້ຳ ດຽວໄປເອົາໝີ່ນຳລາວບ່າວເດີ. ໂດຍ. ຂະໜົມມາພໍໄດ້ກິນໄດ້ຫຍ້ຳເດີ. ໂດຍ. ໄປ ດຽວລົງໄປພຸ້ນລະ ເອົາຢູ່ລົດພຸ້ນລະພີ່ນ້ອງເອີຍ. ໄປ ໂອ້ຍ ອຶບ ຂ້ອຍລົງເດີ. ຂ້ອຍຢ້ານເດີຕິລະ. ແມ່ນ. ອຶບ ວ່າ ລາວບ່າວກໍ 50 60 ໂລໜຶ່ງເນາະ 50 60 ໂລ. ຫ້ວຍ ເປີດອັນຕູ້ພັງນີ້ ຕ້ອງຊິຄັກເທື່ອນີ້. ເຮັດຂາຍ ເຮັດຂາຍບໍ່? ບໍ່ ຄັນດອງແບບເຊົ່າ ເຂົາເຊົ່າ. ໂອ້ ແບບວ່າມີການມີງານແລ້ວເພິ່ນມາເຊົ່າຕູ້. ແມ່ນ. ໂອ້ ດີແລ້ວ ດີແລ້ວເນາະ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເອົາ ດຽວໃຫ້ທາງອີ່ຫຼ້າເພິ່ນຍ່າງໄປເອົາໝີ່ຢູ່ເຮົາໃນລົດເດີ. ໂດຍ. ໄປນັ່ງໄປ. ໂອ້ຍ ຮົ່ມຄັກອີ່ຫຼີນີ້ເນາະ ໝາກໝີ່ນີ້ ໝຸຍໝາກໃຫຍ່ເນາະ ກໍມີໝາກໃຫຍ່ນີ້ໄຄຢູ່ນີ້ເນາະ. ບໍ່ ມັນຄັກເດ້ພີ່ນ້ອງເອີຍ ມີໜັງໜຶ່ງ ມີຜາຍນີ້. ຮະ? ບໍ່ເລີຍ ຢາກຈະກິນໝາກສຸກເລີຍລະ. ໝາກສຸກ ກິນໝາກສຸກມັນບໍ່ດີ ມັນບໍ່ມີ. ໂອ້ ມັນສຸກນຳ ຍາມມັນນະ ຍາມເລີຍລະ. ມັນສຸກນຳບໍ່ທັນຊັ້ນ ຄຳເວົ້ານັ້ນນະ ມັນໃຫຍ່ນຳບໍ່ທັນເດ້ ກໍມັນນີ້. ໄປ ສະບາຍດີບ່າວບຸນ. ສະບາຍດີ. ໃຫ້ຫຼ້າເພິ່ນໄປເອົາໝີ່ນຳກ່ອນ. ຢືມແດ່ເດີ. ຢືມແດ່ເດີ. ໂດຍ ໂດຍ. ຢືມແດ່ບໍ່? ຄັກອີ່ຫຼີແມ່ນຈັ່ງໄຟເພິ່ນນີ້ ພີ່ນ້ອງເອີຍ ສະດຸສະລາບຢູ່. ເຂົາປູກບໍ່? ຢູ່ໃນວັດ ກໍເຂົາບໍ່ໄດ້ປູກເລີຍ. ໃຜຢູ່ໃນວັດ? ບໍ່ມີໃຜ. ໂອ້ຍ ສູສີກັນເລີຍເນາະ. ມີຄົນຢູ່ເລີຍເຫລອ? ບໍ່ ບໍ່ມີນະ. ວັດນີ້ວ່າເຫງົາ. ໂອເຄ ມາ ບາດນີ້ ວ່າຊິເອົາໝີ່ໃຫ້ກ່ອນຈັກໜ້ອຍໜຶ່ງ. ໄປໃສດູນີ້ ປົບຊ້າຍປົບຂວາຢູ່. ໂອ້ຍເນາະ ເມື່ອຍນຳເດ. ບໍ່ ບັດລະວ່າບໍ່ມີຖົງຈັກ. ເອີຍ ມາ ປຶ້ງ ເອົາ ຂອບໃຈເດີ. ໂດຍ ເອົາ ຈັບໄວ້ກ່ອນ ຫຼາຍຄົນຈັບ. ເອົາ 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 ດຽວນ້ອງແຕງໄທ ນ້ອງລ້ຽງ ດຽວເມືອເຮົາຈະເອົາເນາະ. ໂດຍ. ເອົາ ໄວ້ສູ່ນ້ອງເຈົ້າເດີລະເດີ. ໂດຍ. ໂອເຄ ຂອບໃຈເດີ. ຫຼົ່ນແລ້ວແທ້ບາດນີ້ ບໍ່ມີຖົງເລີຍພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ມາເອີ້ນນ້ອງເຈົ້າຈັກ. ເບິ່ງ ຂໍອະນຸຍາດອັນ ເອົາໄມ້ໃຫ້ລະຫວ່າງ. ໂອເຄ ໂອເຄ ມາ ໄມ້ລະເບີດ ໄມ້ກະຕຶມ ໄມ້ກະຕຶມ ໄມ້ກະຕຶມເດ້ລະບ່າວເອີ້ນນີ້. ໄປ ບາດນີ້ມີແຕ່ທາງລະບ່າວຊິກັບກ່ອນເດີບາດນີ້ເດີ. ຫັນມາພີ້ກ່ອນເນາະ. ດຽວລະບ່າວກັບກ່ອນ ໄວ້ມື້ໜ້າດຽວຊິເຂົ້າມາຢ້ຽມຢາມໃໝ່ເດີ. ໂດຍ. ເອົາ ຈັ່ງໃດກະຂໍໃຫ້ມີຄວາມໂຊກດີເຂົ້າມາເດີ. ໂດຍ ໂດຍ ໂດຍ. ໄປ ບາດນີ້ດຽວຊິໜັກ ດຽວສະບາຍດີພີ່ນ້ອງກ່ອນເດີ. ສະບາຍດີເດີ ສະບາຍດີເນາະ. ເອົາ ຂອບໃຈນ້ອງທັງສອງຫຼາຍໆເດີ ໂດຍ ທີ່ພາມາເດີ. ດຽວອອກໄປແລ້ວ ບ່າວຕູນຊິເອົາໝີ່ໃຫ້ ພໍໄດ້ໃຫ້ໄດ້ຕົ້ມກິນຍາມມື້ແລງ. ມີແຕ່ຜູ້ຕິດລາວເນາະ ບໍ່ສຳບາຍພີ່ນ້ອງ. ນ້ອງເພິ່ນທັງສອງກໍໄດ້ໄຄແດ່ລະວ່າ. ໂດຍ. ດີລະ ດີລະ ກິນຢາໄປນຳເນາະ. ອາກາດມັນແປປວນລະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະພີ່ນ້ອງ. ມີແຕ່ວ່າທາງບ່າວຕູນກໍຊ່ອຍເປັນອີກກະບອກສຽງໜຶ່ງວ່າຊັ້ນຊະເນາະ. ແລ້ວກະຊ່ອຍຝາກພີ່ຝາກນ້ອງຜູ້ໃຫຍ່ໃຈດີ ຊ່ອຍພິຈາລະນາເບິ່ງແດ່ເດີພີ່ນ້ອງເດີ. ຄອບຄົວອີກຄອບຄົວໜຶ່ງວ່າຊັ້ນຊະເນາະ. ຢາກຊົດຊ່ອຍໃນດ້ານໃດ ເຂົ້ານ້ຳຊ້ຳປາບໍ່ ຍິນດີພີ່ນ້ອງເອີຍ. ທາງບ່າວຕູນກໍຍິນດີເປັນສະພານບຸນໃຫ້. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ. ສະບາຍດີເດີພີ່ນ້ອງເດີ. ຂອບໃຈທັງນ້ອງຫຼາຍໆເນາະ ທັງສອງພາມາພີ່ນ້ອງເອີຍ. ທັງນ້ອງເພິ່ນກໍໄດ້ ໂອ້ຍ ເອົາບຸນນຳກັນເດີ. ໄປ ບາດນີ້ ປາໂດ.